ໃນລະຫວ່າງວັນທີ 13 ຫາ 14 ພະຈິກ 2025, ທ່ານ ອາລຸນສັກ ປະຖຳມະວົງ ກຳມະການພັກແຂວງ, ເລຂາພັກເມືອງວຽງທອງ ແຂວງບໍລິຄຳໄຊ ໄດ້ລົງເຄື່ອນໄຫວຢ້ຽມຢາມພໍ່ແມ່ປະຊາຊົນກຸ່ມບ້ານທອງມີໄຊ. ໃນໂອກາດລົງມາຢ້ຽມຢາມໃນຄັ້ງນີ້ ໄດ້ນຳເອົາເຂົ້າສານໄປມອບໃຫ້ພໍ່ແມ່ປະຊາຊົນບ້ານສີວິໄລ ຈຳນວນ 19 ຄອບຄົວ, ມີເຂົ້າສານ 410 ກິໂລ ແລະ ມອບໃຫ້ຄອບຄົວຜູ້ປະສົບໄພນ້ຳຖ້ວມທີ່ເສຍຊີວິດໃນພາຍຸບົວລອຍ ມີຈຳນວນໜຶ່ງຄອບຄົວ, ມີເຂົ້າສານສອງເປົາ ແລະ ເງິນສົດອີກ 2 ລ້ານກີບ ມອບໃຫ້ຄອບຄົວດັ່ງກ່າວ. ທ່ານຍັງໄດ້ລົງມອບອຸປະກອນການຮຽນ ເປັນຕົ້ນແມ່ນ ປຶ້ມຂຽນ, ບິກຂຽນ ແຈກຢາຍໃຫ້ນ້ອງນ້ອຍນັກຮຽນປະຖົມສົມບູນ ບ້ານທອງມີໄຊ. ຈາກນັ້ນໄດ້ເດີນທາງໄປພົບປະໂອ້ລົມນາຍ ແລະ ພົນທະຫານກອງຮ້ອຍຊາຍແດນ 251 ໂດຍເປັນກຽດຕ້ອນຮັບ ແລະ ລາຍງານສະພາບການຮອບດ້ານໃນເຂດຮັບຜິດຊອບໃນໄລຍະຜ່ານມາ ໂດຍສະຫາຍ ພັນໂທ ບົວແກ້ວ ຄຳພາໄຊ ຫົວໜ້າການທະຫານກອງຮ້ອຍຊາຍແດນ 251 ຕໍ່ທ່ານເລຂາພັກເມືອງ. ໃນໂອກາດດັ່ງກ່າວ, ທ່ານເລຂາພັກເມືອງວຽງທອງ ຍັງໄດ້ໂອ້ລົມຊີ້ນຳຕໍ່ນາຍ ແລະ ພົນທະຫານ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ນາຍ ແລະ ພົນທະຫານທີ່ເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະຜ່ານມາ ແລະ ພ້ອມກັນສືບຕໍ່ເຮັດໜ້າທີ່ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ສຳເລັດ. ທ່ານໄດ້ມອບເຂົ້າສານຈຳນວນສອງເປົາ ມອບໃຫ້ອ້າຍນ້ອງທະຫານຕື່ມອີກ. ຕໍ່ມາໄດ້ລົງພົບປະໂອ້ລົມພໍ່ແມ່ປະຊາຊົນສີ່ບ້ານ ກຸ່ມບ້ານທອງມີໄຊ ຄື ບ້ານທອງມີໄຊ, ບ້ານນາເພີນ, ບ້ານສີວິໄລ ແລະ ບ້ານໂຮມຈະເລີນ. ບັນດານາຍບ້ານແຕ່ລະບ້ານໄດ້ຂຶ້ນລາຍງານສະພາບລວມການເຄື່ອນໄຫວຮອບດ້ານຂອງພໍ່ແມ່ປະຊາຊົນ ໂດຍຫຍໍ້ເປັນຕົ້ນແມ່ນ ວຽກງານປາກົດການຫຍໍ້ທໍ້, ສະພາບປະຊາຊົນພາຍໃນບ້ານໃນການດຳລົງຊີວິດ, ການເປັນຢູ່ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ຕໍ່ທ່ານອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ໄດ້ມີຂໍ້ສະເໜີຕໍ່ທ່ານ ເຊັ່ນ ຂໍໃຫ້ຂັ້ນເທິງແກ້ໄຂຊົນລະປະທານ, ເສັ້ນທາງ, ເຂດເຊື່ອມຕໍ່ບ້ານຕໍ່ບ້ານ ໃນການບຸກເບີກເນື້ອທີ່ທຳການຜະລິດ ແລະ ພື້ນຖານໂຄງລ່າງໃຫ້ດີຂຶ້ນໃນຕໍ່ໜ້າ. ໂອກາດນີ້ທ່ານໄດ້ມີຄຳເຫັນໂອ້ລົມຊີ້ແຈງຕໍ່ກັບພໍ່ແມ່ປະຊາຊົນ ກ່ຽວກັບຄຳສະເໜີຂອງປະຊາຊົນ ແລະ ຮຽກຮ້ອງໃຫ້ອຳນາດການປົກຄອງບ້ານແຕ່ລະບ້ານ ສຶກສາພູມການເມືອງແນວຄິດໃຫ້ພໍ່ແມ່ປະຊາຊົນເຊື່ອໝັ້ນຕໍ່ແຜນການພັດທະນາຊີວິດການເປັນຢູ່ຂອງປະຊາຊົນໃນຕໍ່ໜ້າ ແລະ ແຜນການສ້າງຕາແສງກຸ່ມບ້ານທອງມີໄຊ ໃຫ້ປະຊາຊົນຮັບຮູ້ ແລະ ຕອນທ້າຍ ທ່ານຍັງໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄົບຄະນະບໍລິຫານງານພັກແຂວງບໍລິຄຳໄຊ ສະໄໝທີ 8 ຕື່ມອີກ.